ສະບາຍດີທ່ານຜູ້ຊົມ, ມື້ນີ້ກໍເປັນມື້ທີ່ມີຄວາມໝາຍຄວາມສຳຄັນຂອງອ້າຍນ້ອງທະຫານໃໝ່ ພາຍຫຼັງທີ່ໄດ້ຜ່ານການອົບຮົມຫັດແອບການເມືອງ, ການທະຫານ, ລະບຽບການຕ່າງໆຂອງກອງທັບເປັນໄລຍະເວລາ 3 ເດືອນເປັນຕົ້ນ ແລະ ເຊິ່ງວ່າກໍເປັນອີກບາດກ້າວໜຶ່ງໃນການກ້າວເຂົ້າສູ່ການເປັນທະຫານອາຊີບ, ເປັນຮົ້ວຂອງຊາດໃນອະນາຄົດ. ໃນວັນທີ 30 ພຶດສະພາ 2025 ຢູ່ສູນຝຶກກອງພັນນ້ອຍທະຫານຮາບ 512 ກອງບັນຊາການທະຫານນະຄອນຫຼວງວຽງຈັນ ໄດ້ຈັດພິທີປິດການອົບຮົມຫັດແອບການທະຫານ, ການເມືອງ, ພະລາທິການ ແລະ ເຕັກນິກ ໃຫ້ອ້າຍນ້ອງທະຫານໃໝ່ປີ 2024 ໂດຍການເປັນປະທານຂອງສະຫາຍພັນເອກ ໄພວັນ ອະລິຍະທຳ ຫົວໜ້າຫ້ອງເສນາທິການກອງບັນຊາການທະຫານນະຄອນຫຼວງວຽງຈັນ, ມີຄະນະບັນຊາກອງພັນນ້ອຍທະຫານຮາບ 512, ພະນັກງານ, ຄູອາຈານ ແລະ ອ້າຍນ້ອງທະຫານໃໝ່ເຂົ້າຮ່ວມ. ອ້າຍນ້ອງທະຫານໃໝ່ທີ່ເຂົ້າຮັບການຝຶກອົບຮົມຫັດແອບຄັ້ງນີ້ຈຳນວນ 152 ສະຫາຍ, ຍິງ 29 ສະຫາຍ. ຜ່ານການອົບຮົມສາມາດຕີລາຄາຜົນໄດ້ຮັບ 100%. ຈາກນັ້ນສະຫາຍພັນໂທ ບຸນເລີດ ລັດຕະນາວົງ ຮອງຫົວໜ້າການເມືອງກອງພັນນ້ອຍ 512 ໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ເສນາທິການກອງທັບ ວ່າດ້ວຍການປະດັບຊັ້ນໃຫ້ອ້າຍນ້ອງທະຫານໃໝ່ ແລະ ມອບໃບຢັ້ງຢືນສຳເລັດການອົບຮົມຫັດແອບການເມືອງ, ການທະຫານ, ພະລາທິການ, ເຕັກນິກ ຈຳນວນ 152 ສະຫາຍ. ໂອກາດນີ້ສະຫາຍພັນເອກ ໄພວັນ ອະລິຍະທຳ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນການອົບຮົມຫັດແອບ, ພ້ອມທັງເນັ້ນໃຫ້ນັກຝຶກອົບຮົມຍົກສູງຄວາມຮັບຜິດຊອບໃນການປະຕິບັດໜ້າທີ່, ເສີມຂະຫຍາຍມູນເຊື້ອອັນດີງາມຂອງກອງທັບ. ໃນພິທີໄດ້ຮັບຊົມການສວນສະໜາມຂອງກ້ອນກຳລັງອ້າຍນ້ອງທະຫານໃໝ່ ແລະ ຊົມການສະແດງລະບຽບບຸກຄົນຄົງທີ່, ຫັດກາຍມືເປົ່າ ສອງບົດ 24 ຈັງຫວະ, ຫັດກາຍມີປືນ 24 ຈັງຫວະ, ແທງກະບີສີ່ທິດ 28 ຈັງຫວະຕື່ມອີກ. ພວກເຮົາຮູ້ນຳກັນແລ້ວວ່າ ວຽກງານການເມືອງນຳພາແນວຄິດ ເປັນວຽກໜຶ່ງທີ່ສອດຫ້ອຍເຂົ້າໃນທຸກຂົງເຂດວຽກງານ ແລະ ກໍເປັນວຽກໜຶ່ງທີ່ຢູ່ແຖວໜ້າຂອງກຳລັງປະກອບອາວຸດ. ຖ້າເຮົາເຮັດວຽກງານການເມືອງໄດ້ດີ ກໍຈະເຮັດໃຫ້ພະນັກງານນັກຮົບ ຫຼື ອ້າຍນ້ອງທະຫານໃໝ່ມີຄວາມເຂັ້ມແຂງ ພ້ອມກັນເຮັດສຳເລັດໜ້າທີ່. ຕະຫຼອດໄລຍະ 90 ວັນ ກໍຄື 3 ເດືອນ ທີ່ອ້າຍນ້ອງທະຫານໃໝ່ຝຶກນີ້ ມາເບິ່ງແລ້ວກໍເຫັນວ່າ ແຕ່ລະສະຫາຍກໍເຫັນວ່າມີແນວຄິດອຸດອຽນທຸ່ນທ່ຽງ ເຊື່ອໝັ້ນຕໍ່ການນຳພາບັນຊາຂອງຄະນະພັກຄະນະບັນຊາຂອງເຮົາ ກໍຄືບັນດາຄູອາຈານ. ມັນສະແດງອອກ ແຕ່ລະສະຫາຍບໍ່ໄດ້ເຕັ້ນຕົນຍົນໜີປາສຈາກໜ້າທີ່ ຍ້ອນວ່າພວກເຮົາເອົາວຽກງານສຶກສາອົບຮົມການເມືອງນຳພາແນວຄິດປະຈຳອາທິດປະຈຳເດືອນ ເພື່ອສຳຫຼວດກວດກາຕຳໜິສົ່ງຂ່າວເຊິ່ງກັນແລະກັນ. ນອກຈາກນັ້ນ ອາທິດໜຶ່ງແມ່ນວ່າລວມໝູ່ ແລະ ເດືອນໜຶ່ງລວມໝວດສອງເທື່ອ ຫຼືວ່າເດືອນໜຶ່ງລວມກອງຮ້ອຍເທື່ອໜຶ່ງ. ນອກຈາກນັ້ນ ແຕ່ລະອາທິດ ຄະນະພັກຄະນະບັນຊາຂອງພວກເຮົາ ກໍໄດ້ລົງຕໍ່ຮູບແຖວ ເພື່ອສະຫຼຸບຖອດຖອນບົດຮຽນແຕ່ລະອາທິດ ຈຶ່ງເຮັດໃຫ້ພະນັກງານຮົບ ຫຼື ອ້າຍນ້ອງທະຫານໃໝ່ ມີຄວາມສາມັກຄີ ເຊື່ອໝັ້ນຕໍ່ການນຳພາຂອງພັກ ເຮັດສຳເລັດໜ້າທີ່ຕາມການມອບໝາຍໃຫ້. ຂໍຂອບໃຈ. ເຮົາ ຮ້ອຍເອກ ສົມຊາຍ ແກ້ວນະຄອນ ໜ້າທີ່ຮັບຜິດຊອບອົບຮົມກອງພັນນ້ອຍ 512. ເຈົ້າ ແລະ ຜ່ານການອົບຮົມຫັດແອບເປັນໄລຍະເວລາ 3 ເດືອນນີ້ ຈົນມາຮອດມື້ປິດ ເຮົາສາມາດສະຫຼຸບຕີລາຄາຜົນໄດ້ຮັບຄືແນວໃດແດ່ເຈົ້າ? ເຮົາສາມາດຕີລາຄາຜົນໄດ້ຮັບຄື ການສິດສອນເນາະ ຂອງອ້າຍນ້ອງນັກຮຽນເຮົາ ຖືວ່າອົດທົນໃນການຮ່ຳຮຽນ ເຖິງແດດຝົນຈະຮ້ອນ ຝົນຈະຕົກເນາະ ກໍຖືວ່າມີຄວາມຕັ້ງໃຈ ບໍ່ທໍ້ບໍ່ຖອຍ ແລ້ວກໍເຊື່ອໝັ້ນໃນການສິດສອນຂອງຄູອາຈານ. ໃນເວລາສິດສອນ ນັກຮຽນກໍບໍ່ມີການວົນແຊວ ແລ້ວກໍຕັ້ງໃຈ ແລ້ວກໍເວລາຂັ້ນເທິງມາໂອ້ລົມ ຫຼືວ່າກອງພັນມາໂອ້ລົມ ກໍຖືວ່າອ້າຍນ້ອງເຊື່ອໝັ້ນ ແລ້ວກໍຂັ້ນເທິງໄດ້ໃກ້ຊິດຕິດແທດຕະຫຼອດ ເວົ້າຊີ້ນຳໃຫ້ອ້າຍນ້ອງຫັ້ນມີຄວາມຕັ້ງໃຈຮ່ຳຮຽນ ແລະ ຄວາມສາມັກຄີຕ່າງໆ ອ້າຍນ້ອງກໍຖືວ່າຄວາມສາມັກຄີກັນດີໃນການຮ່ຳຮຽນ ແລະ ຂັ້ນເທິງກໍໂອ້ລົມຕະຫຼອດ ເພື່ອໃຫ້ອ້າຍນ້ອງມີຄວາມອຸ່ນອຽນທຸ່ນທ່ຽງໃນການຮ່ຳຮຽນນີ້. ພາຍໃນການມາຮຽນຢູ່ນີ້ເນາະ 3 ເດືອນຂອງການເປັນທະຫານໃໝ່ ກະຖືວ່າໄດ້ບົດຮຽນຢ່າງຫຼາຍເນາະ ເຊິ່ງນ້ອງເອງກໍຮູ້ສຶກພູມໃຈ ແລະ ຮູ້ສຶກເປັນກຽດທີ່ໄດ້ມາຮ່ຳຮຽນຢູ່ທີ່ສູນຝຶກແຫ່ງນີ້. ສ່ວນບົດຮຽນທີ່ວ່າກຳໄດ້ຫຼັກໆເລີຍກໍຄືຊິແມ່ນເຈັດລະບອບ 18 ວຽກເນາະ ທິດສະດີການເມືອງ ເຈົ້າ ແລ້ວກໍຍັງມີລະບຽບບຸກຄົນ ລະບຽບການໃຊ້ຊີວິດເນາະ ການຕື່ນເດິກລຸກເຊົ້າ. ເຈັດລະບອບ 18 ວຽກນີ້ແມ່ນສຳຄັນກັບການໃຊ້ຊີວິດຂອງເຮົາຫຼາຍ. ຫຼັງຈາກທີ່ວ່າມາຮຽນຢູ່ນີ້ເນາະ 3 ເດືອນ ຫຼັງຈາກທີ່ຈົບອອກໄປນີ້ແລ້ວ ນ້ອງຈະນຳເອົາການຮຽນ ຜົນການຮຽນຢູ່ສູນຝຶກແຫ່ງນີ້ເນາະ ກັບໄປນຳໃຊ້ໃນຊີວິດປະຈຳວັນ ຫຼືວ່າໄປໃຊ້ໃນກົມກອງ ເພື່ອພັດທະນາຕົວເອງໃຫ້ກ້າວໄປເລື້ອຍໆ ບໍ່ຢຸດຢັ້ງເນາະ ແລະ ກໍເພື່ອເປັນກຳລັງສ້າງຄຸນງາມຄວາມດີໃຫ້ແກ່ປະເທດຊາດຂອງເຮົາ. ໂດຍ. ທ່ານຜູ້ຊົມ, ຕະຫຼອດໄລຍະຂອງການອົບຮົມຫັດແອບທະຫານໃໝ່, ແຕ່ລະສະຫາຍແມ່ນໄດ້ຝຶກຝົນຫຼໍ່ຫຼອມຕົນເອງຢ່າງຕັ້ງໜ້າ, ມີຄວາມຫ້າວຫັນປະຕິບັດໜ້າທີ່, ໂດຍສະເພາະກໍແມ່ນເຈັດລະບອບ 18 ວຽກໃນມື້ໜຶ່ງຂອງກອງທັບວາງອອກຢ່າງເຂັ້ມງວດ. ບວກກັບຄະນະພັກ, ຄະນະບັນຊາ, ຄູອາຈານກໍໄດ້ເອົາໃຈໃສ່ ໃຫ້ຄວາມໃກ້ຊິດຕິດແທດ, ຈຶ່ງເຮັດໃຫ້ການອົບຮົມຫັດແອບໃນຄັ້ງນີ້ບັນລຸຕາມຄາດໝາຍທີ່ວາງໄວ້. ບອບบี้ຖ່າຍພາບ, ບຸບຜາວັນ ອິນທະວົງ ລາຍງານ.